ບົດທີ 12 ຄຸນຄ່າຂອງວັນນະຄະດີ. 1. ຄຸນຄ່າຂອງວັນນະຄະດີ. 1.1 ຄຸນຄ່າສະຫງວນຄວາມງາມ. ວັນນະຄະດີສ່ອງແສງຄວາມງາມຂອງທຳມະຊາດ, ສັງຄົມ, ແນວຄິດຈິດໃຈ ແລະ ອຸດົມຄະຕິຂອງມະນຸດ. ວັນນະຄະດີມີຄຸນຄ່າສະຫງວນຄວາມງາມ ຍ້ອນວ່າວັນນະຄະດີທຸກເລື່ອງໄດ້ກະທົບເຖິງແນວຄິດຈິດໃຈຂອງຜູ້ອ່ານ, ຜູ້ຟັງ ແລ້ວພາໃຫ້ເກີດອາລົມຈິດ ຫຼື ຄວາມສະເທືອນໃຈ, ຈຶ່ງເຮັດໃຫ້ຄົນເຮົາຮູ້ ແລະ ຊາບຊຶ້ງໃນເລື່ອງຕ່າງໆ ທີ່ສ່ອງແສງໃນບົດວັນນະຄະດີນັ້ນ. 1.2 ຄຸນຄ່າສິລະປະ. ເມື່ອເວົ້າເຖິງການປະດິດແຕ່ງບົດປະພັນວັນນະຄະດີ, ນັກປະພັນຕ້ອງເວົ້າເຖິງບັນຫາຕ່າງໆຂອງການປະດິດແຕ່ງ, ຮູບປະພັນວັນນະຄະດີ, ຕົວລະຄອນ ແລະ ສັບພາສາ. ສິ່ງເຫຼົ່ານັ້ນສະແດງເຖິງຄຸນຄ່າທາງດ້ານສິລະປະວັນນະຄະດີ. 1.3 ຄຸນຄ່າສ່ອງແສງວິຖີຊີວິດຂອງມະນຸດ. ວັນນະຄະດີໄດ້ເປີດກວ້າງຄວາມຮູ້ກ່ຽວກັບຄຸນຄ່າຂອງຊີວິດ ເຊັ່ນ ຄວາມຮັກ, ຄວາມເບີກບານມ່ວນຊື່ນ, ຄວາມຄຽດແຄ້ນ, ຄວາມໂສກເສົ້າເສຍໃຈ, ຄວາມເປັນມະນຸດສະທຳ ຫຼື ອາລົມຈິດອື່ນຂອງຄົນເຮົາ, ເຊິ່ງເອີ້ນວ່າ ອັດຖະລົດໃນວັນນະຄະດີ. ຄຽງຄູ່ກັນນັ້ນ, ວັນນະຄະດີຍັງສ່ອງແສງເຖິງຮູບພາບກ່ຽວກັບຈຸດພິເສດ, ນິໄສໃຈຄໍຂອງມະນຸດ ແລະ ວິຖີຊີວິດຂອງຊາວຜູ້ອອກແຮງງານໃນສັງຄົມຢ່າງເລິກເຊິ່ງ. 1.4 ຄຸນຄ່າດ້ານແນວຄິດ. ວັນນະຄະດີສ່ອງແສງແນວຄິດຈິດໃຈຂອງສັງຄົມ ແລະ ສ້າງຮູບພາບຕ່າງໆກ່ຽວກັບຊີວິດຕົວຈິງ. ນັ້ນຜູ້ແຕ່ງໄດ້ຍົກເອົາບັນຫາຕ່າງໆຈາກສັງຄົມ ມາສຶກສາແນວຄິດຈິດໃຈໃຫ້ຄົນໃນສັງຄົມຖືເອົາເປັນບັນທັດຖານທາງແນວຄິດ ເພື່ອປະພຶດປະຕິບັດໃຫ້ຖືກຕ້ອງເໝາະສົມຕາມສະຖານະການຂອງຕົນ. ການອ່ານ ແລະ ການຮັບເອົາຄຸນຄ່າຂອງວັນນະຄະດີ. ວັນນະຄະດີມີຄຸນຄ່າຕໍ່ກັບຊີວິດຂອງມະນຸດໃນຫຼາຍດ້ານ, ແຕ່ຄຸນຄ່າດັ່ງກ່າວຈະມີຄຸນປະໂຫຍດອັນແທ້ຈິງ ກໍຕໍ່ເມື່ອຜູ້ອ່ານມີວິທີການທີ່ດີໃນການອ່ານ, ຮູ້ຈັກຕີລາຄາບັນຫາ ແລະ ຮັບເອົາສິ່ງທີ່ດີມາເປັນບົດຮຽນແກ່ຕົນເອງ. ຖ້າບໍ່ດັ່ງນັ້ນ, ບົດວັນນະກຳຕ່າງໆທີ່ນັກປະພັນແຕ່ງອອກມາ, ເຖິງຈະມີເນື້ອໃນດີ, ມີຄຸນຄ່າດ້ານສິລະປະການແຕ່ງສູງພຽງໃດກໍຕາມ, ກໍຈະບໍ່ມີຄຸນປະໂຫຍດຫຍັງຕໍ່ສັງຄົມ. ຢາກໄຈ້ແຍກບົດປະພັນວັນນະຄະດີໃຫ້ຖືກຕ້ອງ, ຜູ້ອ່ານຄວນປະຕິບັດຕາມສີ່ຂັ້ນຕອນລຸ່ມນີ້. 1. ທຳຄວາມເຂົ້າໃຈກ່ຽວກັບສັບພາສາທີ່ໃຊ້ເຂົ້າໃນການຂຽນບົດປະພັນ, ຂໍ້ປີກຍ່ອຍຕ່າງໆ, ເຂົ້າໃຈໂຄງເລື່ອງ, ຈື່ຕົວລະຄອນ ແລະ ຊອກຮູ້ຈຸດພິເສດຄຸນລັກສະນະຕົວລະຄອນ. 2. ທຳຄວາມເຂົ້າໃຈກ່ຽວກັບຈຸດປະສົງການປະດິດແຕ່ງບົດປະພັນ, ການສ້າງຂໍ້ປີກຍ່ອຍ, ການສ້າງຕົວລະຄອນຕ່າງໆ, ສາຍໃຍການພົວພັນຂໍ້ປີກຍ່ອຍຕ່າງໆ ແລະ ບັນຫາຕົວລະຄອນໃນເລື່ອງ. 3. ນຳເອົາຮູບພາບຕົວລະຄອນ, ຊີວິດສັງຄົມທີ່ນຳມາພັນລະນາໃນບົດປະພັນ, ສົມທຽບກັບຜູ້ຄົນ ແລະ ເຫດການໃນຊີວິດຕົວຈິງຂອງສັງຄົມ. 4. ສົມທຽບສິ່ງທີ່ພັນລະນາໃນບົດປະພັນນັ້ນກັບມູນເຊື້ອວັນນະຄະດີ ແລະ ວັດທະນະທຳຂອງຊາດ, ແລ້ວກຳນົດທີ່ຕັ້ງອັນເໝາະສົມໃຫ້ແກ່ບົດປະພັນດັ່ງກ່າວ.